ຕາມເນາະ ລູກຄ້າມາຮັບຮອດສະຖານທີ່ 176 ໜ່ວຍ ເກຣດເອ ເຕັມສະເປັກເນາະ. ໜ້າຕາກໍຊິເປັນແບບນີ້ເດີເຈົ້າເດີ. ສຳລັບອາລີຟາມເຈົ້າ ມີປະສົບການໃນການລ້ຽງເປັດ ລ້ຽງໄກ່ ລ້ຽງນົກກະຈອກເທດ ນົກກະທາ ໄກ່ງວງ ນົກຍູງ ໄກ່ຟ້າເຈົ້າ ນົກອີ່ຫຍັງ ນົກກາງແກ ຕະຫຼອດຮອດນົກກະຈອກເທດ ແມ່ນລ້ຽງແທ້ໆເດີເຈົ້າເດີ ບໍ່ໄດ້ອີງນິຍາຍຫຍັງເຈົ້າເນາະ. ມີປະສົບການທັງໝົດແມ່ນນັບຕັ້ງແຕ່ 2014 ມາເຈົ້າເນາະ ຄຸກຄີຢູ່ໃນວົງການໂຕນີ້ ລອງຜິດລອງຖືກສາລະພັດ ຊື້ຕູ້ໄປແລ້ວນັ້ນ ໄດ້ຫໍສະໝຸດເຄື່ອນທີ່ເດີເຈົ້າເດີ. ບໍ່ຮູ້ຫຍັງສາມາດສອບຖາມໄດ້ເຈົ້າເນາະ ຄືເຮົາລ້ຽງອີ່ຫຼີເຈົ້າເນາະ ເຮົາບໍ່ໄດ້ໄປກັອບປີ້ເອົາທິດສະດີຜູ້ໃດມາເຈົ້າເນາະ. ນົກກະຈອກເທດກໍລ້ຽງແທ້ໆ ຟັກແທ້ໆເຈົ້າເນາະ. ດຽວຊິພາໄປເບິ່ງວ່າຟັກອີ່ຫຼີບໍ່ເຈົ້າເດີ. ດຽວຊິພາໄປເບິ່ງວ່າມັນເກີດມາແລ້ວເປັນໂຕແນວໃດເຈົ້າ. ອັນນີ້ແມ່ນນົກກະຈອກເທດຂອງອາລີຟາມແທ້ໆເດີເຈົ້າເດີ. ຊຸມນີ້ຊິປະໄວ້ລ້ຽງເຈົ້າເນາະ ມີທັງໝົດກໍປະມານ 10 ປາຍໂຕ. ອັນນີ້ແມ່ນຄອກໜຶ່ງເຈົ້າເນາະ ຄອກສອງກໍຊິຢູ່ດ້ານໃນອັນນັ້ນຫ້ອງເຈົ້າ ດ້ານໃນອັນນັ້ນ ດ້ານໃນມັນມີສອງລັອກເຈົ້າເນາະ. ລ້ຽງແທ້ຟັກຈິງ ບໍ່ອີງນິຍາຍເດີເຈົ້າເດີ. ຊື້ໄປແລ້ວເຈົ້າເນາະ ສາມາດໃຫ້ຂໍ້ມູນໄດ້ເຈົ້າເນາະ ນັບຕັ້ງແຕ່ການໃຊ້ ການອະນຸບານຕ່າງໆ ອັນອາລີຟາມນີ້ໃຫ້ຂໍ້ມູນໄດ້ແທ້ເດີເຈົ້າເດີ ເພາະວ່າເຮົາລອງຜິດລອງຖືກອີ່ຫຼີເຈົ້າເນາະ ບໍ່ໄດ້ກັອບທິດສະດີໃຜມາເຈົ້າ.